ມາເບິ່ງພີ່ນ້ອງ ໃບເຂົ້າຊ່ອຍແມ່ ມາເຕັ້ນໃສ່ສາກເຂົ້າເບືອກ ອີ່ນ້ອຍ ໄປແລ້ວຫົວຫຍອງໆ ແມ່ໃບເຂົ້າລາວເຕັມພ້ອມ ລາວຊິເຮັດຫຍັງ? ຕີນອີ່ປ້າກໍຈະແມ່ນໆເນາະ. ໂອ້ຍ ເບິ່ງອີ່ນາຍນີ້ຕຳເຂົ້າເບືອກ ແກງຫຼືໝໍ້ເຈ້ພອນ? ເດ້ ຜູ້ຊ່ອຍເດ້ນີ້ນະ ຜູ້ຊ່ອຍ. ນີ້ ມັນໄປເຂົ້າກັບແມ່ເລວກັນ ລູກເພິ່ນ ພີ່ນ້ອງເອີຍ ສອງຄົນແມ່ລູກອັນນີ້ເຂົາເລວກັນ ເດ້ ຫຼານເພິ່ນກະ ລູກເພິ່ນກະ ຫຼ້າ ຫຼ້າເອີຍ ໄປເຂົ້າເອີຍ. ໄປໃຊ້ແມັດໃສ່ເໝິດພຽງບໍ່ ຍ່າງເລັງໄປໂລດແຫຼະ. ແມັດເອົາແລ້ວ ບໍ່ແທກແມັດມັນກໍບໍ່ຊື່ແຫຼະ ມັນດຳ ໄປເຕີຍ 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 ເອົາຫຍັງ? ຢ່າຊຸດຊອຍ ຂ້ອຍຕຳໜ້າໝໍນີ້ ຫ້ວຍ. ເອົາແມັດນຳມັນນັ້ນເດ້ ເອົານຳງາມແລ້ວນະ. ແດດມັນຍັງຮ້ອນຢູ່ ໃຫ້ ແດດອອກຈັກໂມງ ປະມານ 4 ໂມງ 5 ໂມງ ແດດກໍບົດແຫຼະ. ເບິ່ງອີ່ນາຍນີ້ຕຳເຂົ້າເບີຈິງຈັງເລີຍໄດ໋ ພີ່ນ້ອງຢູ່ເຮືອນແມ່ໃບເຂົ້າເດີພີ່ນ້ອງ. ທ່ານັ່ງຕຳເຂົ້າເບືອ ແມ່ໃບເຂົ້າເຮັດຄືຄຸນນາຍ ຕ້ອງຢູ່ປັ້ງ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 ເລີຍ. ເບິ່ງຜູ້ໃດຂຶ້ນຫຼັງຄາພີ່ນ້ອງ ເຈົ້າຂຶ້ນໄປພຽງລຸງຢູ່ຫຼັງຄານະ. ຂຶ້ນມາມຸງຫຼັງຄາ ຢ້ານມັນແຫມຫົວລ້ານ. ໂອ້ຍ ແນວປ້າບອກໃຫ້ຂຶ້ນນະ ຄືບໍ່ຂຶ້ນ ບັດຫຼັງຄາແນວບໍ່ບອກພັດຂຶ້ນອີ່ຫຼີ. ຂຶ້ນມາຕໍ່ຫຼັງຄາແຫມຫົວລ້ານ. ເບິ່ງອີ່ລຸງຕໍ່ຫຼັງຄາໃຫ້ເບົາແມັກພີ່ນ້ອງ. ຫຼານພັດຢູ່ລຸ່ມ ອີ່ລຸງພັດຢູ່ເທິງ. ໂໝກກໍບໍ່ໃສ່ ສົງໄສຢ້ານ ເຈົ້າບໍ່ຢ້ານດຳບໍ່ລຸງ? ຄືບໍ່ໃສ່ໂໝກໃສ່ກຸບແດ່? ເອົາຄຣີມກັນແດດມາໃຫ້ແດ່ເດີ. ເບິ່ງອີ່ລຸງ ຖ່າຍຂຶ້ນມາ ມັນນຸ່ງໂສ້ງຂາສັ້ນ ເວລາມັນຊິເຫັນພໍ່ບັກຕົງເລງເດ້. ເອົາເຮັດຫຍັງອັນນັ້ນ? ໃບເຂົ້າ ອາເອີຍ ຕາກແດດມັນກະຍຸບແຫຼະ ໃບຕອງນັ້ນແດດຈົນວ່າຮ້ອນເພະໆ ບໍ່ຢ້ານກໍໄດ້ວ່າມັນແຕກຄ່ະ ຈົນຍຸບເລີຍ. ປ້າ ແມ່ໃບເຂົ້າຊິເໝາະໜໍ່ໄມ້ສົດໆເດີພຸ້ນນະ. ໃຊ່ວ່າເຈົ້າວ່າຊິຖ່າຍຄລິບ ເຈົ້າບໍ່ຖ່າຍບໍ່? ໃຊ່ຊະ ບໍ່ໄດ້ຖ່າຍຄລິບ. ເອົາ ຄືບໍ່ຖ່າຍຊະ? ບໍ່ມີຂາກ້ອງດອກ ບໍ່ໄດ້ຖ່າຍ. ເດ້ ຂາກ້ອງປ້າເດ້ ປ້າໂຄໂລຢູ່ ບໍ່ໄດ້ໃສ່ກໍຖ່າຍຕິ. ເບິ່ງ ຂໍຊິມແດ່ແມ່ໃບເຂົ້າ. ໂອ້ຍ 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 ມາແມ່ ມາແມ່. ໜໍ່ໄມ້ສົດໆ ແມ່ເຂົ້າເຊີ ຈືດຄັກເລີຍ. ຜູ້ໄປເລວກັນກັບແມ່ບໍ່ໄປ ຜູ້ໄປຫາແມ່ກ່ອນ. ເຂົ້າເອີຍ ມາກິນໜໍ່ໄມ້ຕົ້ມແມ່ລູກ ແຊບ. ລຸງເຮັດວຽກຢູ່ເທິງພີ່ນ້ອງ ສຽງກໍເລີຍດັງເປ້ງເປ້ງເປ້ງນີ້. ຖ່າຍອັນນັ້ນໂລດ ເຮັດໂລດ. ໄປ ໄປ ເຂົ້າໄປກິນນ້ຳມັງນ້ຳໄມ້ພີ່ ມາອີກມາ. ເຮັດໂລດແຫຼະ ເຮັດ ໂລດ ຈັກໜ້ອຍມັນຊິບໍ່ແຫຼະ. ເຮັດໂລດລຸງເອີຍ. ເຂົ້າ ມາກິນໜໍ່ໄມ້ນຳແມ່ພອນພີ້ມາລູກເອີຍ. ປ້າ ຫົວຫຍອງໆ ອີປ້າມາແລ້ວ ມາອີກແລ້ວ ຄູ່ຕໍ່ສູ້ ຕໍ່ສູ້ກັນອີກແລ້ວ. ອັນນີ້ຄືຄູ່ຕໍ່ສູ້. ແນມໜ້າ ແນມໜ້າ ກໍແນມເບິ່ງແມ່ເດ້ ເພິ່ນກະກ້າເອົາຢູ່ບໍ່ເລີຍ. ຍຸບກິນນີ້ ນີ້ ນີ້ ຍຸບກິນນີ້ ເພິ່ນກະກ້າ ຍຸບກິນໂລດລູກ ຍຸບກິນໂລດ. ຂໍກິນນຳແມ່ພອນດູຫາ ຍຸບກິນ ກ້າບໍ່ເລີຍ. ເອົາເອີຍ ຍຸບກິນໂລດ. ບໍ່ກ້າ ຢ້ານເຂົາຮ້າຍ ຢ້ານຮ້ອນບໍ່ຈັກ ຢ້ານຮ້ອນ ມັນຮ້ອນ ມັນຢ້ານຮ້ອນ. ຍາກໂລດ. ເບິ່ງຊິເຊັດໃຫ້ນີ້ ແມ່ເຂົ້າຢ້ານມັນແຕກວ່າຊັ້ນ. ແຕກເນາະ ບໍ່ຕ້ອງ ແຕກ ມັນຍຸບເລີຍ. ຄັນບໍ່ຕາກແດດຈັກນິດ ມັນເສຍແທ້ວ່າມັນ ຂ້ອຍບໍ່ເຫັນນະ ຂ້ອຍຈະເອົານີ້ໄດ້ເຊັດ. ໂອ້ ມັນຢູ່ເທິງກ້ອງ. ເບິ່ງດູປາຫຼັງ ຫຼັງ ມັນປາຍີ່ຫໍ້ນັ້ນ ຫອມດູລະ. ເບິ່ງ ເບິ່ງ ຂັ້ນຕອນການຫໍ່ໄດ້ແລ້ວບັດນີ້ ຂັ້ນຕອນຫໍ່. ຫໍ່ດູແມ່ເຂົ້າ ແມ່ຢ້ານວ່າ ເພິ່ນວ່າຢ້ານມັນແຕກ ຈັບມັນ ຫຼັງເດ້ ປາຫຼັງເອີຍ. ໄປໂລດ ມາຫໍ່ໝົກໜໍ່ໄມ້ ພີ່ນ້ອງເອີຍ ຍາມແລງກໍຍັງໄດ້ກິນໝົກໜໍ່ໄມ້ ກິນນຳແມ່ໃບເຂົ້າ. ເຮັດມື້ນັ້ນກໍບໍ່ໄດ້ໃສ່ປາແດກເດ້ ຊຸມເຈົ້າມັກປາແດກ. ແຊບຈ້ະ ແຊບເດ້ອີນາຍນະເອີຍ ມື້ນັ້ນກໍແຊບໆ ລູກຫຼານກໍວ່າແຊບແຊວໆ. ກ້ອງບໍ່ໄດ້ ບໍ່ມີຂາ ເຈົ້າຮະ ຂາບໍ່ມີຂາ ຂາກ້ອງ ຂອງ ຢູ່ນຳອັນ ນີ້ນ້ອງຊາຍພຸ້ນແຫຼະ ບໍ່ມີຂາ ນີ້ຊິຫໍ່ແລ້ວ ນີ້ຕຳແລ້ວແລ້ວ ພີ່ນ້ອງເອີຍ ຊິຫໍ່ແລ້ວ ສາວພອນກຳລັງຊິຫໍ່ ລອງເບິ່ງຫໍ່ແລກ ແມ່ພັບແນວນັ້ນບໍ່ ໂອ້ ແມ່ໄປເຂົ້າລາວເຮັດຄືຂະໜົມແໜບນີ້ເດ້ ອາເອີຍ ແຕ່ເຮົາຫໍ່ແນວໜຶ່ງ ບໍ່ແມ່ນຄືຂະໜົມແໜບເນາະ ຫໍ່ອັນ ຫໍ່ສີ່ຫຼ່ຽມນະເຮົາ ສີ່ຫຼ່ຽມ ປ້າກໍວ່າຄືເຈົ້າຫັ້ນແຫຼະ ເບິ່ງ ເບິ່ງ ເບິ່ງເພິ່ນຫໍ່ ເບິ່ງລາວຫໍ່ດູ ແບບນັ້ນ ໂອ້ ລາວຫໍ່ແບບ ທາງປາຍມັນໄດ້ຊິສຸກຊະ ສຸກ ສຸກຄູ່ທາງ ລາວໃສ່ຊຶງເດ້ ໃສ່ຊຶງ ສຸກຄູ່ທາງຫັ້ນແຫຼະ ໃສ່ຊຶງໜຶ່ງ ນີ້ ອັນນີ້ກໍໜຶ້ງໜໍ່ໄມ້ຫັ້ນແຫຼະ ອັນນີ້ກະ ເອົາແບບຂະໜົມແໜບ ບໍ່ຫໍ່ແບບຂະໜົມແໜບ ເບິ່ງເດີ ເບິ່ງປ້າຫໍ່ບັດນີ້ ເບິ່ງດູຈ້ະ ອີນາຍນີ້ກະ ຊິຫໍ່ ຫໍ່ ຫໍ່ແລ້ວ ຊ້ອນບໍ່ພີ່ນາງ ບໍ່ໄດ້ໃສ່ໝາກເຜັດ ໂອ້ຍ ພີ່ນາງບໍ່ໄດ້ຊ້ອນເລີຍ ບໍ່ໄດ້ໃສ່ ໄດ້ລືມ ຫັ້ນເດ້ ບໍ່ໄດ້ເອົາມາແມ່ນຜັກຂີ້ແຍງຫັ້ນລືມ ແລ້ວກໍຜັກແປ້ນ ຜັກແປ້ນຢູ່ໃນໃສ ໃສຊິຈັກ ຂ້ອຍງຶດຢູ່ວ່າຄືບໍ່ມີກິນ ໂຍ່ ໃຜຊິຮູ້ນຳເພິ່ນໄດ້ໝູ່ກັນເນາະ ຕຳແລ້ວກໍເຊີຍໄປລະ ແມ່ ອ່າງເວີຍ ໄດ້ຜັກຂະແຍງ ເຫັນແລ້ວຜັກຂະແຍງອະ ເຮົາໄດ້ຜັກຂະແຍງເຮົາຊື້ບ່ອນໃບຕອງອີນາຍ ອັນນັ້ນເອົາໃຫ້ ອີນາຍເອົາໃຫ້ທັງໃບຕອງທັງອັນ ເໝາະໃສ່ກັນ ໄອ້ຜັກຂະແຍງມາບັດນີ້ ວິທີແບບນີ້ເດ້ ແບບປ້າຫໍ່ ຊຶ້ມແຕ່ຂ້ອຍຫໍ່ແບບຕະກີ້ ແຕ່ຂ້ອຍຫໍ່ຕຳໃສ່ກັນ ຜັກຂະແຍງກະ ຂ້ອຍຫໍ່ມື້ນັ້ນໄດ້ຕຳໃສ່ກັນ ມີດໄດ້ບໍ່ປ້າ ຫັ້ນເດ້ ເອົາມານີ້ ຫຍິບມານີ້ ອີຫໍ່ ໝ່ອງໄມ້ ຕຳໃໝ່ບໍ່? ເອົາ ຕຳໃໝ່ບໍ່ເຮີ້ຍ? ຢາກຕຳໃໝ່ກໍຕຳ ເພາະວ່າຕຳໃສ່ຜັກແປ້ນເດ້ ມາອີກແລ້ວບາດນີ້ ມາຕຳໃສ່ຜັກແປ້ນອີກແລ້ວບາດນີ້ ລືມຜັກແປ້ນແລ້ວ ມາຕຳແປ້ນ ເພິ່ນວ່າມັນບໍ່ຫອມ ເຮັດແນວໃດ? ຄັກໆໆໆ ສ້າງ ມັນລືມໃສ່ຜັກຂະແຍງ ໃສ່ຜັກແປ້ນ ແປ້ນ ຕັກໃສ່ໄມ້ເຈພອນ ໃສ່ ຜັກໃໝ່ ປາກໃສ່ໂລດ ຂ້ອຍໄປລ້າງຜັກຂະແຍງກ່ອນ ລືມໃສ່ຜັກ ເອົາຄືນ ຄືນໄປໃໝ່ ໃສ່ລະສະກະເບີປາລ້າງກິນນະ ຕຳໃໝ່ ຜັກຂະແຍງ ອັນ ຜັກຂະແຍງອັນນີ້ເນາະ ລືມຜັກແປ້ນ ເພິ່ນວ່າຊັ້ນ ນີ້ຜັກແປ້ນບໍ່ພີ່ນາງ? ແມ່ນໆ ຜັກແປ້ນບ້ານເຮົາ ມີໃຜຊິຮູ້ຈັກບໍ່ຜັກແປ້ນພີ່ນ້ອງ? ຜັກແປ້ນເດີ ບໍ່ແມ່ນຜັກຂີ້ຄູເດ້ ແຕ່ເປັນຜັກແປ້ນເດີ. ກິ່ນມັນຈະຄ້າຍຄືກັບທຽມບໍ່? ແມ່ນ ແມ່ນ ແຕ່ມັນຊິຫອມ ມັນຊິແຊບ ຫອມຄັກ ໃສ່ຊຸບເຫັດບົດ ແຕ່ບ້ານຂ້ອຍເຄີຍໃສ່ ໃໝ່ ວ່າຊັ້ນບໍ່? ໃສ່ຊຸບເຫັດມັນລະຄັກແທ້ ປະເພດຊຸບຄັກໆໆໆເລີຍ ເອົາມາ ບໍ່ຕຳແຫຼກເດີ ຜັກຂີ້ແຍງບໍ່ຕຳແຫຼກ ປາແດກກໍໄດ້ ບໍ່ ເອົາລົງໃໝ່ ເອົາອັນນີ້ກ່ອນໂລດ ຈັ່ງແຊບ ສ້າງກໍລືມເນາະ ມີການລືມອີກ ລືມ ຄັນບໍ່ລືມນີ້ ໂອ້ ຄັນບໍ່ລືມນີ້ ຍວກໃໝ່ ຄັນບໍ່ລືມນີ້ກໍແລ້ວແລ້ວເນາະ ເວົ້າ ຍວກໃໝ່ ຫວັງໄດ້ກະເດັນເຂົ້າຕາ ໄດ້ກະເດັນເຂົ້າຕາເດີຈ້າ ບໍ່ມີຕາ ມີແຕ່ຍາຍຢູ່ໃນນີ້ ມີຕາ ມີຍາຍ ມີແຕ່ຍາຍ ມີແຕ່ຍາຍ ສອງຍາຍ ສາມຍາຍ ສາວພອນລາວຕຳໃສ່ໂລດເດີພີ່ນ້ອງ ແມ່ປ້າກໍເຄີຍໃສ່ແຕ່ແປະໃສ່ກະມົກ ແຕ່ສາວພອນເພິ່ນຊິມາຕຳໂຍກໃສ່ກັນເລີຍ ລອຍມາຈັ່ງເຂົ້າກັນດີວ່າ ມັນຈັ່ງເຂົ້າກັນ ແມ່ນ ຈັ່ງແຊບ ບັດຫໍ່ນີ້ເປັນຫໍ່ພິເສດ ຫໍ່ພິເສດ ຂາດທັງຜັກຂະແຍງ ຂາດທັງຜັກແປ້ນເດີຈ້າ ຕົວນະ ຢ່າມັນໃຜກິນຖືກກະຈັກແລ້ວເດີ ຫໍ່ ອ້າ ຫອມຄັກອີ່ເລີຍ ໃສ່ແລ້ວກໍຫອມຕຸ້ງຕິ້ງຕຸ້ງຕິ້ງ ຄືບໍ່ຕັກຄາຄົກນີ້ໂລດບໍ່ອາ ອາຍັງຊິ ຕັກຄາຄົກໂລດ ເອົາແລ້ວແລ້ວບໍ່ ມັນແລ້ວແລ້ວບໍ່? ເອົາແລ້ວແລ້ວໄດ໋ ຮຽບຮ້ອຍແລ້ວໄດ໋ ມີຕັກຄາຄົກໂລດນະ ບ່າວ ອ່ະ ຈັດໄປ ເອົາຫໍ່ນີ້ແລ້ວຈັ່ງໄປ ພີ່ນາກໍຊິຍ່າງໄປນຳກັນ ຈັກໜ້ອຍຊິຍ່າງໄປເຮີ້ຍ ແຕ່ຄຸນນາຍເດໄປທາງໃດເລີຍ? ວ່າແລ້ວກໍລືມອີ່ເຂົ້າ ມັນໄປໃສ? ຢູ່ນຳພໍ່ ມັນໄດ້ກິນນົມແລ້ວເນາະ ຟັງເພງຢູ່ ໂອ້ ຖ້າມັນອອກມາກໍຊິເປັນຫໍ່ບັດນີ້ ນີ້ລະເປັນຫໍ່ ນີ້ເປັນຫໍ່ ພໍ່ມາເອົານົມອອກໃຫ້ມັນກິນ ອັນເດ ບໍ່ໄດ້ກິນແຕ່ເຫິງ ຫຼາຍຊົ່ວໂມງເຕີບ ບໍ່ໄດ້ກິນ ໂອ້ ກະລິນຢູ່ ເຫຼືອເຄິ່ງປ່ອງໃນຫັ້ນບໍ່ພໍ ມາເອົາໃໝ່ອີກ ມາກິນປານນີ້ ຢາກແຮງແຫຼະນະ ມັນບໍ່ໄດ້ກິນ ໂອ້ ນົມອັນນີ້ຄວາມເປືອງ ນົມໂທມົດໂທເມັດນີ້ ນົມຢູໝົດ ຢູ່ໝົດ ຢູ່ໝົດ. ຄົນໄທເຂົາມາ ໃສ່ບໍ່ ບໍ່ເຜັດນະ. ເຈີແລ້ວແຫຼະ ຫໍ່ລະມົກ ໃສ່ໂລດແຫຼະ. ຄັນຜູ້ໃດບໍ່ເຜັດລະກະກັດໄປ. ຜູ້ໃດບໍ່ເຜັດລະກະກັດ ຄັນຢາກໃສ່ ບໍ່ຢາກໃສ່ລະກະບໍ່ໃສ່ ແລ້ວແຕ່. ເຈົ້າວ່າໝາກສາລີຢູ່ບ້ານເຮົາກັບສາລີຢູ່ຝັ່ງໄທ ໂຕໃດແພງ ໂຕໃດອັນນະ? ເຈົ້າຖາມຊື້ເລີຍ ຢູ່ບ້ານເຮົາ 20,000 ເຈົ້າເຫັນແລ້ວ. ບໍ່ ຢູ່ທາງນອກພີ້ໃດ໋ ບໍ່ແມ່ນຢູ່ທາງໃນໃດ໋ ຢູ່ທາງນອກພີ້ໃດ໋ ມັນໄດ້ຖືກນະ. ບໍ່ໄດ້ຖາມຊື້ ເຈັດຜັກ ແປດຜັກ ຫົກຜັກ ເຈັດຜັກ ກໍ 20,000 ຜັກໃຫຍ່ໆເນາະ ເນາະ. ແມ່ເຂົ້າໄປຊື້ ໂອ້ຍ ແມ່ເຂົ້າຊື້ສູ່ກິນ ໂອ້ຍ ໄປກິນອີ່ມຫຼາຍເທື່ອແລ້ວ. ຂ້ອຍຫໍ່ແຕ່ກີ້ ຂ້ອຍຫໍ່ແຕ່ຄາວຂ້ອຍຢູ່ອັນໄປໂຈດ ຂ້ອຍຫໍ່ຂາຍໄດ້ອັນໜໍ່ໄມ້ສົ້ມ ໜໍ່ໄມ້ຖົງນີ້ລະ. ເອີ ຫໍ່ລະ 5,000 5,000 ໂອ້ ຫາເລາະຂາຍທົ່ວບ້ານໝົດ ແຕ່ລະມື້. ອຸ້ຍ ຮອດບໍ່ພໍກັນ ເຂົາຖາມວ່າ ເບິດລະບໍ່ຕິ? ເຂົາຈະຖາມວ່າເບິດລະບໍ່ຕິ? ມັນບໍ່ພໍກັນ ບ້ານຂ້ອຍ ແມ່ນ ຫໍ່ຂາຍວ່າ ຊື່ແທ້ ແລ້ວກໍໃສ່ໝາກເຜັດລໍລົງໄປ. ແນວມັກໄດ້ເຜັດດໍໄດ້ ຂາດບໍ່ໄດ້ໄດ້ນາຍເອີຍ. ກັນແລ້ວນ້ຳຕາແຕກ ນ້ຳຕາແຕນ. ຂາດບໍ່ເຜັດກໍບໍ່ເປັນ ແຖມໃໝ່ສອງໜ່ວຍເອົາ. ຄັນໜຶ່ງໝໍ້ນີ້ແຫຼະ ມັນທັນສຸກໜຶ່ງໝໍ້ ເອົາ ເອີ ເຮົາກໍມີແຕ່ຫໍ່ໄປນັ້ນແຫຼະອາເອີຍ ເຮົາຫໍ່ກໍຫໍ່ແບບອາຫັ້ນແຫຼະ ແມ່ໄປເຂົ້າຫໍ່ຜັດ ຫໍ່ແບບຂະໜົມແນບນີ້ນະ ຫໍ່ຄົນລະຫໍ່ ຫໍ່ຄືກັນ ແຕ່ປ້າກໍມີແຕ່ ເອີ ຂອງແມ່ໄປເຂົ້າເອີ້ນມົກ ມົກຂະໜົມຫໍ່ບໍ່ ຂະໜົມ ມັນເປັນມົກເດ້. ເຮົາຈະມີແຕ່ຫໍ່ແບບອາຫໍ່ນີ້ ຫໍ່ໝົກໜໍ່ໄມ້ ຫໍ່ໜໍ່ໄມ້ ແຊບ ຫໍ່ໄປໄດ້ກໍແຊບ ແລ້ວແຕ່ໃຜຢາກຫໍ່ ໃຜມັກຫໍ່ໄປໄດ້ກໍແລ້ວແຕ່ ລູກບໍ່ໄດ້ເປັນໄດ້ຫໍ່ແບບເຈົ້າໄດ້ນາຍ ອັນນີ້ກໍບໍ່ໄດ້ເປັນໄດ້ ປ້ານະບໍ່ໄດ້ຖະໜັດໄດ້ຫໍ່ແບບນັ້ນນະ. ຖະໜັດດອກຂ້ອຍຫັ້ນ. ບໍ່ເປັນ ຫໍ່ຂະໜົມແນບ ເຈົ້າເຫັນບໍ່ ຂ້ອຍຫໍ່ນະ ມີຖະໜັດ. ແຕ່ກີ້ກະຂ້ອຍນີ້ເຮັດຂະໜົມ ຂະໜົມຢູ່ໃນເຮືອນ ໝົດໃນເຮືອນນີ້ມີຂ້ອຍເຮັດສອງຄົກສາມຄົກ ຂ້ອຍຕຳຜູ້ດຽວຢາກຕາຍແຫຼະ. ຂ້ອຍມາເອົາ ຈະໄດ້ຮັກຂ້ອຍເຊົາ ແນວນັ້ນເນາະ. ນີ້ຂ້ອຍຜູ້ດຽວລະເຮັດໃນເຮືອນ. ເຮົາວ່ານີ້ແມ່ເຂົ້ານີ້ມັນຂະຫຍັນເຮັດກິນຈ້ະ ເປັນເຮັດບໍ່ໄດ້ ລະອີແມ່ຫະ ຊິມເບິ່ງກ່ອນ. ເຮືອແຕ່ລະປາກ ແລ້ວຈະຊິເກັບໃຫ້ແມ່ເຂົ້າ ອີແມ່ຫະ ຂ້ອຍເຮັດ ຍັງໜຶ້ງເຂົ້າເບືອບໍ່ສຸກ ຕຳ ແຊບກ່ອນ ຕຳ ເອົາເລີຍ ອັນນີ້ ປາກະຍ່ອງເປັນຍ່ອງ ແບບຕຳ ແບບຕຳເອົາຫັ້ນນະ ໃສ່ຄົກ ບໍ່ໄດ້ໄປອັນນັ້ນ ບໍ່ໄດ້ໄປປັ່ນ ບໍ່ໄດ້ໄປຜຽງດອກ ຄືຄູ່ມື້ນີ້ດອກ. ເອີ ຕຳກະຕຳຜູ້ດຽວ ເຄິ່ງເອົາອີກ ອັນນັ້ນຫຍັງເກາະ ເຄິ່ງກະເຄິ່ງຜູ້ດຽວ. ບໍ່ແມ່ນ ຫອມໃບຫຍັງທີ່ເຈົ້າຕຳກ່ອນຫັ້ນນະ ແປ້ນຫະ ຜັກແປ້ນຈ້າ. ເອີ ແປ້ນ ເຊີເຮີຍ ບໍ່ເຜັດດິບ ຄັກໆໆໆ ຂາດບໍ່ໄດ້. ຂ້ອຍລະເຮັດຜູ້ດຽວ ຢາກຕາຍລະ ຕຳສາມຄົກ. ເອີ ເພື່ອຊິແລ້ວກະຈົນວ່າ ຈົນຢາກຄ່ຳ. ຜູ້ດຽວເຮັດ ໝູ່ບໍ່ໄດ້ເຮັດນຳເດ້. ເປັນນຳໃບຕອງ ເພາະວ່າຊ້ອນລະບໍ່ເປັນຫຍັງດອກ. ເອີ ໃບຕອງມັນແຕກຕົວນອກ ຕົວໃນລະບໍ່ແຕກ. ໝູ່ລົງວັດລົງວາກະຈະບໍ່ເປັນລົງນຳໝູ່. ຄັກເນາະແມ່ ເຂົ້າບ້ານເຈົ້າຕຳມານະ ເມນູອາຫານໜໍ່ໄມ້ ເມນູ ເອີໆໆ ນັ້ນແຫຼະ ປ້າວ່າຄັກ ຄັກໄດ໋ປ້າວ່າ ເຮັດຫຼາຍ ຕຳເອົາ ເຮັດຫຼາຍແບບ. ບາງຄົນກະຕຳເອົາຄູ່ມື້ນີ້ ບາງຄົນກະ ແກງກະໄດ້ ໄປອັນນັ້ນ ໝອກກະດີ ໝອກກະໄດ້ ໄປປັ່ນເອົາ ຕົ້ມຈ້ຳແຈ່ວກະໄດ້ ແຊບເບິດນະ ຄັນໜໍ່ໄມ້. ເອີ ຈະວ່າບໍ່? ອັນ ຄັນໜໍ່ໄມ້ບໍ່ລ້ຽງ ຕາຍກ້ຽງແຕ່ດົນ. ມື້ກ່ອນຫັ້ນ ອັນນີ້ບ້ານນອກ ມີແຕ່ໜໍ່ໄມ້ ອາຫານບ້ານນອກ. ໂອ້ຍ ສຸດຍອດແຫຼະ ອາຫານຫຼັກ. ມື້ກ່ອນຫັ້ນຕຳເອົາໝົດຄູ່ຄົນໄດ໋ ແຕ່ກີ້. ເອີ ແຕ່ກ່ອນນະລິຫະ ດຽວນີ້ລະມີ ອັນມີເຂົາຊື້ຄົກສີຫຼາຍລະເຂົາໄປປັ່ນ. ເອີ ແຕ່ກ່ອນຕຳຄູ່ຄົນ ຕຳແຕ່ເດິກ ແຕ່ 3 ໂມງ ຕຶ້ມ ຕຶ້ມ ຕຳເຂົ້າ. ຈົນຢາກຕາຍ ຂ້ອຍກະ ຂ້ອຍລົງນຳຫຼັງໝູ່ແດ່ນີ້ ໝູ່ຫໍ່ຈົນຊິແລ້ວລະ ໂຕຫາກະໄດ້ແລ້ວສອງຄົກ ບາງເທື່ອກະສາມຄົກ ຜູ້ດຽວເຮັດ ຢາກຕາຍເລີຍ. ເຮັດເອົາໄດ້ຊະ. ໝູ່ບໍ່ຊ່ອຍ ເຈົ້າຊິເປັນບໍ່? ແຕ່ຄືບ້ານຂ້ອຍນະ ເຂົາເຈົ້າຫໍ່ໃສ່ໃບດອກຈຳປາ ເຄີຍກິນບໍ່? ໃບດອກຈຳປາກໍໄດ້ ແຊບໄດ໋ຂ້ອຍ. ແຕ່ຍັງຫໍ່ໃສ່ໃບດອກຈຳປາກໍໄດ້ ຮອດຍາມນີ້ມັນສົ້ມ ໃບດອກຈຳປາ. ນັ້ນ ໃບດອກຈຳປາ. ເອີ. ໂອ້ ຂ້ອຍຊິກິນຮອດໃບຈຳປາພຸ້ນລະ ຫໍ່ລະກະ ອັນໃບຕອງລຽງກໍໄດ້ ໃບຈຳປາກໍໄດ້ ອັນຂອງມັນສົ້ມ. ບໍ່ ຫໍ່ແຕ່ເກົ່າບໍ່ໄດ້ສົ້ມໄດ໋ອາເອີຍ ແຊບໄດ໋ ຈັກແລ້ວດຽວນີ້ຈື່ ບໍ່ ໝາຍເຖິງວ່າຍາມນີ້ມັນສົ້ມ. ຈຳປານັ້ນໄດ໋ ຈຳປາບ້ານໆເຮົາໄດ໋ ບໍ່ແມ່ນໄດ້ຈຳປາຂາວນະ ບໍ່ ຄົນລະຈຳປາ ຍ່າງຫຼາຍຢູ່ ຄົນລະຈຳປາໄດ໋. ແມ່ນຢູ່ ຈຳປາບ້ານໆ ຫາຄົນລະ ແຕ່ມັນສົ້ມ ເຮົາຫໍ່ແຫຼະ. ອີມັນໄປຈັກມື້ແລ້ວວະ? ໄປແຕ່ວັນທີ 23 ໄປແຕ່ວັນທີ 24 ຕິ ລາວເວົ້າວ່າ 24 ມື້ອື່ນເຂົາກໍມາແຫຼະ ມື້ນີ້ເຂົາກໍມາແຫຼະ. ໄດ້ບໍ່ຫໍ່ໜຶ່ງນີ້? ເບິ່ງດູໄດ້ບໍ່? ບໍ່ໄດ້ ຕຳຈະບ່ອນຂ້ອຍພໍແລ້ວ ຢູ່ເນາະ ກວດນ້ຳໃນບວກ. ກິນຫຍັງກໍຍັງວ່າສ່ຳກິນແກງໜໍ່ໄມ້ ເໝາະໜໍ່ໄມ້ນີ້ແຫຼະ ແຊບສຸດໆ. ກໍຍັງວ່າກັນໜໍ່ໄມ້ບໍ່ລ້ຽງກໍຕາຍກ້ຽງກະໂດນ. ໄປອີລາວໄປ ມື້ອື່ນລາວກໍມາ. ເອີ ຊວນເຈ້ເພິ່ນຕົ້ມໄກ່ຕິ ມາລະເຈ້ເນາະ. ຊວນເຈ້ອີຕົ້ມ. ລາວມາເນຍໄດ້ອີ່ຫຍັງໄດ້ ປີ້ງເປັດປີ້ງໄກ່ ລາວມາ ມັນມີເປັດປະ? ມີ ເປັດລາວກໍ ມີ ມັນຕາເລືອດແປງ ລາວມີ ໂອ້ຍ ຄັນຜູ້ ຜູ້ລາວກໍເຈົ້າ. ເອີ ແລ້ວວຽກເລີຍໄດ້ສາມມື້. ແລ້ວວຽກກໍຊິເມືອແລ້ວບໍ່ຊະ? ຊິເມືອໂລດ. ໂອ້ ໄວອີ່ຫຼີເນາະ. ອ້າວ ບໍ່ໄຫວ ບໍ່ໄດ້ເສຍເງິນເຂົາຢູ່ ວັນທີ 28 ມັນຍັງບໍ່ຮອດ 28 ເນາະ ມື້ອື່ນກໍ 27 ມື້ໃດໄດ້ຂາຍຂອງ ມື້ 26 ມື້ອື່ນກໍ 26 ແມ່ນ ມື້ອື່ນ 27 28 ຂ້ອຍກໍນອນຄືນໜຶ່ງ ບໍ່ແມ່ນ ບໍ່ໄດ້ຢູ່ ເດົານີ້ນະ. ເອີນາ ຢູ່ແຫຼະ ຊ່ອຍແລ້ວກໍແລ້ວແຫຼະ ແລ້ວແລ້ວ ບັດເຮົາຍັງເຫຼືອຢູ່ນີ້ຫໍ່ໜຶ່ງ ບໍ່ ຍັງຊິຫໍ່ດອງໄຜ. ອ້າວ ເຮືອນໄກ່ກັບເຮືອນປາເລເຈົ້າຫັ້ນແຫຼະ. ບໍ່ຢູ່ ເອີ ເອີ ຢູ່ແລ້ວກໍຊ່ອຍເງິນເອົາແລ້ວກໍແລ້ວ. ເອີນາ ມີວຽກກໍໄປວຽກໂລດນະ. ສຽບທ້ອງເລີຍພີ່ນ້ອງເອີຍ. ເອົາແຫຼະ ອັນ ກິນຕຳບັກຫຸ່ງມ່ວງເອີຍ ກິນໝາກໂມບໍ່ແມ່ນ ນະ ແນມເຫັນໝູມ່ວງ. ແລ້ວແລ້ວພີ່ນ້ອງເອີຍ ຈົບຄລິບເລີຍເດີ ມາແລ້ວພີ່ນ້ອງ ຄລິບແມ່ປ້າຫໍ່ໝົກໜໍ່ໄມ້ກັບສາວພອນກັບນ້ອງສາວຈົບແລ້ວເດີພີ່ນ້ອງ. ແລ້ວແລ້ວ ເບິ່ງ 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 ຕອນເຈ້ພອນເພິ່ນໜຶ້ງກ່ອນພີ່ນ້ອງ. ນີ້ໝົກແລ້ວຮຽບຮ້ອຍ. ສາວພອນລາວເກັ່ງ ນີ້ຂອງສາວພອນ ອັນນີ້ຂອງຂ້ອຍ ຂອງຂ້ອຍໝົກຄົນລະແບບ ຂອງນ້ອງໄພເນາະ. ຄົນລະໝົກບໍ່ ປ້າກໍ ຈັກໄດ້ຈັກໝົກເນາະ ບໍ່ໄດ້ນັບເບິ່ງ. ນັບເບິ່ງດູເຮີ້ຍ ນັບເບິ່ງດູ ເຈ້ພອນກໍຄັດຂະດອງເດ້. ນັບເອົາໃນປາຫຼ້າ ໄດ້ຫຼາຍເຕີບຢູ່. ເອີ ໄດ້ຫຼາຍໝົກຢູ່ ສອງ ສີ່ ຫົກ ແປດ 10 12 14 16 ເອົາມາໃສ່ ເອົາມາໃສ່ໝໍ້ນີ້ເດີ ອີນາຍນະ ໄດ້ 10 ປາຍ ໃບຫະ.